ສະບາຍດີເນາະ, ຂ້າພະເຈົ້າຊື່ ພູນສັກ ໄຊຍະສຸກ, ປັດຈຸບັນຢູ່ພະແນກບຸກຄະລາກອນ ໃນຕຳແໜ່ງວິຊາການພັດທະນາບຸກຄະລາກອນອາວຸໂສ. ສຳລັບປະສົບການທີ່ວ່າໄດ້ເຮັດວຽກຢູ່ກັບ AF ຄວາມຈິງມີຫຼາຍຢ່າງເນາະ, ແຕ່ວ່າຄລິບນີ້ຂ້າພະເຈົ້າຈະເວົ້າຢູ່ສອງຢ່າງເນາະ. ຢ່າງທີໜຶ່ງກໍຄືໄດ້ໂອກາດໃນການຮຽນຮູ້ ແລ້ວກະພັດທະນາຕົນເອງ, ແລ້ວກະຈະໄດ້ລົງມືເຮັດເອງ ແລ້ວກະ hands on ເອງເນາະ. ບາງອັນກະເຮົາມີຄວາມຮູ້ຈາກບ່ອນເກົ່າທີ່ວ່າເຮົາເຮັດຜ່ານມາ ເອົາມາຕໍ່ຍອດ. ໂຕໃດທີ່ວ່າເຮົາບໍ່ເຄີຍເຮັດ, ອັນນີ້ກໍເປັນປະສົບການຄວາມຮູ້ໃໝ່. ແລ້ວກໍອີກໂຕໜຶ່ງກໍຄືເຮົາໄດ້ຄວາມຮູ້ຈາກທີມງານຂອງເຮົາ, ຈາກຫົວໜ້າສາຍງານຂອງເຮົາທີ່ວ່າເຂົາເຈົ້າກໍມີປະສົບການ, ມີຄວາມຮູ້ ແລ້ວກໍມາແບ່ງກັນ, ແບ່ງແຊກັນ. ອັນນີ້ເປັນຄວາມຮູ້ໃໝ່. ແລ້ວກໍອີກໂຕໜຶ່ງ ຫົວໜ້າຂອງເຮົາຈະໃຫ້ໂອກາດ ແລ້ວກໍໃຫ້ຂ້າພະເຈົ້າໄດ້ພັດທະນາຕົວເອງເນາະ. ຫົວໜ້າມັກຈະເວົ້າວ່າ ວຽກນີ້ ອ້າຍມອບໝາຍໃຫ້ນ້ອງໄປເຮັດ, ໃຫ້ນ້ອງເຮັດເຕັມຄວາມສາມາດ. ແລ້ວກໍຫົວໜ້າມັກຈະບອກວ່າ ຖ້າວ່າມີເຮັດຜິດພາດເນາະ, ຫົວໜ້າກໍຈະບອກວ່າ ອັນນີ້ເປັນປະສົບການຂອງນ້ອງ ແລ້ວກໍໃຫ້ນ້ອງຢ່າຜິດພາດເລື່ອງເກົ່າອີກເນາະ. ແລ້ວກໍນອກຈາກນັ້ນກໍເຮົາກໍຈະໄດ້ປະສົບການຈາກທີມງານຕ່າງພະແນກທີ່ວ່າເຮົາໄດ້ເຮັດວຽກນຳ. ທຸກຄົນກໍຈະມີການແບ່ງປັນ ມີການແຊປະສົບການ. ແລ້ວກໍຢູ່ AF ຂອງເຮົາກໍຈະມີຫົວໜ່ວຍທຸລະກິດຕ່າງໆ, ເຮົາກໍຈະໄດ້ເຮັດວຽກກັບ BU ນຳ, ແລ້ວກໍເຮົາກໍຈະໄດ້ຄວາມຮູ້ຈັກປະສົບການຕົວນັ້ນອີກຕົວໜຶ່ງເນາະ. ແລະ ຕົວທີສອງເນາະ ຈະໄດ້ ເອີ້ນວ່າໄດ້ເພື່ອນຮ່ວມງານທີ່ດີ. ເພື່ອນຮ່ວມງານຂອງເຮົາກໍຄືຢູ່ໃນພະແນກຂອງເຮົາເອງເນາະ ທີ່ວ່າແບບຊ່ວຍເຫຼືອກັນ ສະໜັບສະໜູນກັນ ແລ້ວກໍທີມງານທີ່ຢູ່ຕ່າງພະແນກທີ່ວ່າເຮົາເຮັດວຽກນຳ ພົວພັນວຽກນຳ ທຸກຄົນກໍຈະໃຫ້ການສະໜັບສະໜູນກັບຂ້າພະເຈົ້າ ແລ້ວກໍກັບທີມງານເນາະ. ແລ້ວກໍທຸກຄົນກໍຈະບໍ່ເຫັນແກ່ຕົວ, ທຸກຄົນກໍຈະເບິ່ງເປົ້າໝາຍຂອງວຽກ ເພື່ອໃຫ້ວຽກນັ້ນປະສົບຄວາມສຳເລັດ ແລ້ວກໍອອກມາໄດ້ດີທີ່ສຸດ. ວັດທະນະທຳຂອງ AF ຂອງເຮົາເນາະ ປົກກະຕິມັນຈະມີຢູ່ເກົ້າຂໍ້, ແຕ່ວ່າຂ້າພະເຈົ້າສຳຜັດໄດ້ ແລ້ວກໍເອີ້ນວ່າປະທັບໃຈຢູ່ສາມຂໍ້. ຂໍ້ທີໜຶ່ງກໍຄືເປັນ adaptability ເນາະ, ຢູ່ AF ຂອງເຮົາກໍຄືສົ່ງເສີມໃຫ້ພະນັກງານກ້າທີ່ຈະປັບຕົວ, ເປີດຮັບຄວາມຄິດໃໝ່ໆ ແລ້ວກໍຮຽນຮູ້ສິ່ງໃໝ່ໆ, ວິທີການເຮັດວຽກໃໝ່ໆ, ປັບຕົວໃຫ້ທັນກັບເຫດການ ສະຖານະການຕ່າງໆ ທີ່ມັນປ່ຽນແປງໄປ. ແລ້ວກໍຕົວທີສອງກໍຄືຈະເປັນກ່ຽວກັບ problem solving ເອີ້ນວ່າຮູ້ຈັກວິທີການປ້ອງກັນບັນຫາ, ແກ້ໄຂບັນຫາ. ບັນຫາເກີດຂຶ້ນແລ້ວ ກະຊ່ອຍກັນໃນການທີ່ຈະແກ້ໄຂບັນຫາ ແທນທີ່ຈະໄປໂທດວ່າຄົນນັ້ນເຮັດຜິດ ຄົນນີ້ເຮັດຜິດ, ແຕ່ວ່າເຮົາມາເບິ່ງວ່າບັນຫາທີ່ມັນເກີດຂຶ້ນມັນຄືຫຍັງ ແລ້ວເຮົາຈະເຮັດຈັ່ງໃດເພື່ອແກ້ບັນຫາໂຕນັ້ນໃຫ້ມັນລຸລ່ວງໄປໄດ້. ແລ້ວກະໂຕທີສາມເນາະ ກໍຄືເປັນກ່ຽວກັບໂຕ continue improvement ເນາະ ກໍຄືສົ່ງເສີມໃຫ້ພະນັກງານແບບພັດທະນາຕົວເອງຢູ່ຕະຫຼອດເວລາ, ບໍ່ວ່າຈະເປັນການພັດທະນາໜ້າວຽກທີ່ວ່າເຮົາເຮັດຢູ່ປັດຈຸບັນເນາະ, ໂຕໃດທີ່ມັນມີຂັ້ນຕອນຫຼາຍກໍລົດຂັ້ນຕອນລົງ, ໂຕໃດເວລາຫຼາຍກໍລົດເວລາລົງ. ອັນກໍຄືເອົາລະບົບເອົາຫຍັງມາຊ່ອຍພະນັກງານ ເພື່ອໃຫ້ພະນັກງານເຮັດວຽກແບບສະບາຍຂຶ້ນ, ງ່າຍຂຶ້ນ. ນອກຈາກນັ້ນກໍຍັງມີການສົ່ງເສີມໃຫ້ພະນັກງານແບບ ເອີ້ນວ່າພັດທະນາຕົວເອງດ້ານແບບທັກສະຄວາມຮູ້ຄວາມສາມາດຕ່າງໆ, ມີການຈັດຝຶກອົບຮົມໃຫ້ພະນັກງານຢູ່ພາຍໃນອົງກອນເຮົາເອງ ແລ້ວກະມີສົ່ງພະນັກງານໄປເທຣນນິງຢູ່ພາຍນອກ. ເຈົ້າເນາະ, ສຳລັບພະແນກບຸກຄະລາກອນ ຫຼືວ່າພະແນກ HR ຂອງພວກເຮົາເນາະ, ຫຼັກໆແລ້ວມີພາລະກິດ ຫຼືວ່າມີໜ້າທີ່ຢູ່ສາມຢ່າງ. ຢ່າງທີໜຶ່ງກໍຄື recruit ເນາະ, ໝາຍເຖິງວ່າທາງເຮົາຕ້ອງສັນຫາພະນັກງານທີ່ວ່າເປັນຄົນເກັ່ງ ແລ້ວກໍຄົນດີມາຮ່ວມງານກັບ AF ຂອງພວກເຮົາເນາະ. ຄົນເກັ່ງກໍຄືໝາຍເຖິງວ່າຫາຄົນທີ່ວ່າມີຄວາມຮູ້ ມີຄວາມສາມາດ ມີທັກສະ ສ້າງຜົນງານຕາມ KPI ອອກມາໄດ້ດີທີ່ສຸດ. ຄົນດີກໍຄືຫາຄົນທີ່ວ່າມີຄຸນນະທຳ ມີຈະລິຍະທຳ ມີຄວາມຊື່ສັດ ມີຄວາມໂປ່ງໃສ ແລ້ວກໍທີ່ສຳຄັນກໍຕ້ອງມີ DNA ທີ່ເຂົ້າກັບວັດທະນະທຳຂອງ AF ຂອງພວກເຮົາ. ແລ້ວກໍຕົວທີສອງກໍຄື retain ເນາະ, retain ກໍຄືໝາຍຄວາມວ່າເມື່ອພວກເຮົາຮັບພະນັກງານເຂົ້າມາແລ້ວ ເຮົາຕ້ອງເອີ້ນວ່າຮັກສາພະນັກງານທີ່ຢູ່ກັບອົງກອນຂອງເຮົາ. ເຮັດຈັ່ງໃດເພື່ອໃຫ້ພະນັກງານຢູ່ກັບອົງກອນໄປດົນໆ? ເຮົາກໍຕ້ອງພັດທະນາພະນັກງານເຂົາເຈົ້ານຳເນາະ ເພື່ອໃຫ້ພະນັກງານທີ່ຢູ່ກັບອົງກອນຂອງເຮົາເນາະ ມີຄວາມຮູ້ ມີຄວາມສາມາດ ແລ້ວກໍມີທັກສະທີ່ຈະສ້າງຜົນງານ. ແລ້ວກໍຕົວທີສາມກໍຄື retire, retire ໝາຍເຖິງວ່າການສິ້ນສຸດການປ່ຽນພະນັກງານນະ, ບໍ່ວ່າຈະເປັນການກະສຽນອາຍຸບໍ ຫຼືວ່າເປັນການລາອອກແບບສະໝັກໃຈ ຫຼືວ່າແບບລາອອກຕາມເງື່ອນໄຂທີ່ບໍລິສັດກຳນົດ. ກໍຄືການທີ່ເຮົາຈະເຮັດຈັ່ງໃດເພື່ອໃຫ້ພະນັກງານທີ່ຈະລາອອກ ເຂົາເຈົ້າແບບລາອອກໄປແບບມີ ມີຄວາມປະທັບໃຈຕໍ່ອົງກອນ ມີຄວາມຜູກພັນຕໍ່ອົງກອນເນາະ. ເຈົ້າເນາະ ສຳລັບຄຸນສົມບັດຢາກຈະມາຮ່ວມງານກັບທີມ HR ຂອງພວກເຮົາເນາະ ມີຢູ່ຫ້າຂໍ້ເນາະ. ຂໍ້ທີໜຶ່ງກໍຄືຕ້ອງມີ service mind ເນາະ ໝາຍຄວາມວ່າບຸກຄົນດັ່ງກ່າວຈະຕ້ອງມີໃຈຮັກໃນການບໍລິການ ເນື່ອງຈາກວ່າການເຮັດວຽກຂອງ HR ສ່ວນຫຼາຍມັນຈະເປັນງານບໍລິການ ຊ່ວຍເຫຼືອ ໃຫ້ຄຳແນະນຳ ໃຫ້ຄຳປຶກສາກັບພະນັກງານ. ແລ້ວກໍໂຕທີສອງກໍຄືຕ້ອງມີການສື່ສານທີ່ດີເນາະ ຫຼືວ່າມີຄວາມສາມາດໃນການສື່ສານ ເພາະວ່າຢູ່ພະແນກ HR ກໍຈະເປັນກ່ຽວກັບເລື່ອງການໃຫ້ຄຳແນະນຳ ໃຫ້ຄຳປຶກສາກ່ຽວກັບລະບຽບ ແລະ ສະຫວັດດີການຕ່າງໆ. ສະນັ້ນ ເຮົາຕ້ອງມີເທັກນິກໃນການທີ່ຈະສື່ສານ ຮູ້ຈັກວິທີໃນການສື່ສານວ່າສິ່ງໃດຄວນເວົ້າ ສິ່ງໃດບໍ່ຄວນເວົ້າເນາະ. ແລ້ວກໍນອກຈາກທີ່ວ່າເຮົາຮູ້ຈັກວິທີການສື່ສານແລ້ວ ເຮົາຕ້ອງແບບຮູ້ຈັກຮັບຟັງນຳເນາະ. ແລ້ວກໍໂຕທີສາມກໍຕ້ອງມີ ເອີ້ນວ່າມີຄວາມສາມາດໃນການວາງແຜນວຽກ ແລ້ວກໍຈັດການວຽກທີ່ເຂົ້າມາເນາະ ຕ້ອງບໍລິຫານຈັດການວຽກທີ່ເຂົ້າມາໃຫ້ເປັນເນາະ. ແລ້ວກໍໂຕທີສີ່ ຕ້ອງມີຄວາມ ເອີ້ນວ່າມີຄວາມຫ້າວຫັນ ແລ້ວກໍມີຄວາມອົດທົນເນາະ ໝາຍຄວາມວ່າມີຄວາມພຽນພະຍາຍາມຕໍ່ວຽກທີ່ວ່າເຂົ້າມາເນາະ ເຮັດຈັ່ງໃດວຽກທີ່ເຂົ້າມາເຮົາຕ້ອງເຮັດໃຫ້ມັນແບບສຳເລັດ ໃຫ້ມັນລຸລ່ວງ. ແລະ ໂຕທີຫ້າເນາະ ມີຄວາມຮູ້ຄວາມສາມາດກ່ຽວກັບ HR ເນາະ ຄົນທີ່ວ່າມີຄວາມຮູ້ກໍຊິໄດ້ປຽບເນາະ ກໍສາມາດເປັນແຕ້ມຕໍ່ໄດ້ເລີຍ. ແຕ່ວ່າຄົນທີ່ວ່າຈົບໃໝ່ກໍບໍ່ເປັນຫຍັງເນາະ ທາງທີມຂອງພວກເຮົາກໍພ້ອມທີ່ວ່າຈະໃຫ້ຄຳແນະນຳ ແລ້ວກໍໃຫ້ການຊ່ວຍເຫຼືອໃນວຽກງານຂອງ HR ເນາະ. ພວກເຮົາມີທີມທີ່ວ່າມີຄວາມຮູ້ ມີປະສົບການເນາະ ມີ HR Director ທີ່ວ່າມີປະສົບການ ສາມາດທີ່ວ່າຈະຖ່າຍທອດໃຫ້ກັບນ້ອງໆທີ່ວ່າຈົບໃໝ່ໄດ້ຄືກັນ.